ສະບາຍດີທຸກຄົນ, ມື້ນີ້ກີ້ກະຊິເຮັດຄລິບ Q&A ເນາະ, ກີ້ກະໄດ້ຄັດຄຳຖາມທີ່ທຸກຄົນຖາມມາຫຼາຍທີ່ສຸດເນາະ ແລ້ວກະແບບຊ້ຳກັນຫຼາຍທີ່ສຸດ ກີ້ກະຈະຄັດມາຕອບເນາະ. ກີ້ຂໍເວົ້າໜຶ່ງກໍຄື ຄັນໃຜຖາມລາວ ກີ້ກໍຈະຕອບລາວເນາະ ແລະ ຄັນໃຜແບບຖາມໄທ ກີ້ຈະອ່ານໄທ ແລ້ວກໍຕອບໄທ ເພາະວ່າຄົນໄທນີ້ກໍຫຼາຍເນາະ ແລ້ວກໍບາງຄົນເຂົາບໍ່ເຂົ້າໃຈໃນພາສາລາວ ຫຼືວ່າພາສາຜູ້ໄທທີ່ກີ້ເວົ້າ. ຄັນໃຜຂຽນຜູ້ໄທ ກີ້ກໍຈະຕອບຜູ້ໄທເນາະ. ມາ ເຮົາມາເລີ່ມຄຳຖາມແລກກັນເລີຍເນາະ ຄຳຖາມທີໜຶ່ງເນາະ. ຊື່ແທ້ເອື້ອຍກີ້ຊື່ວ່າຫຍັງ? FC ເອື້ອຍກີ້. ຊື່ແທ້ຂອງກີ້ກໍຄືນາງສຸກສະບາຍເນາະ ນາມສະກຸນໂຫດທະລາດ ຊື່ຫຼິ້ນກໍຊື່ກີ້. ກີ້ເປັນຄົນບ້ານເລີ ຢູ່ແຂວງເລີ. ກີ້ເປັນຄົນບ້ານບຸ້ງຄຳເນາະ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ມາຄຳຖາມຂໍ້ທີສອງກັນເລີຍເນາະ. Q&A ເອື້ອຍກີ້ຮຽນຫ້ອງໃດ ອາຍຸຈັກປີ ຄຳຄົມຫັ້ນຄິດເອງບໍ່? ກີ້ຮຽນຫ້ອງ ມ.6 ເນາະ ອາຍຸກະ 16 ປີ ກຳລັງຊິເຂົ້າ 17 ຮອດເດືອນ 8 ນີ້ກະ 17 ປີເຕັມ. ຄຳຄົມຫັ້ນຄິດເອງບໍ່? ຄືຄຳຄົມນີ້ບາງຄຳເນາະ ກະຈະຄິດຂຶ້ນມາເອງ ແຕ່ບາງຄຳກະຈະແຍກອອກມາ ຄືແບບບາງຄຳແບບເຂົາເວົ້າໄທເນາະ ກີ້ກະຈະມາແປເປັນລາວ ແລະ ບາງຄຳແບບຄຳລາວ ກີ້ຈະແປເປັນໄທ ກະຈະປະມານນີ້ເນາະ ເປັນບາງຄຳ. ມາຄຳຖາມຂໍ້ທີສາມເນາະ. ຢາກຖາມວ່າ ເປັນຫຍັງສາວກີ້ຄືງາມແທ້? ອັນນີ້ຄືໃຫ້ໄປຖາມພໍ່ກັບຖາມແມ່ເນາະ ເພາະວ່າພໍ່ແມ່ໃຫ້ມາເນາະ. ມາຄຳຖາມຂໍ້ທີສີ່ເນາະ. ເອື້ອຍກີ້ເຄີຍໂດນໝູ່ຖິ້ມບໍ່? ໂດນໝູ່ຖິ້ມນີ້ຖິ້ມແບບໃດແຫຼະ? ຖິ້ມໃຫ້ລົງລົດບໍ່ ຫຼືວ່າຖິ້ມໃຫ້ເຕະລົງລົດບໍ່? ຄັນຖິ້ມໃຫ້ເຕະລົງລົດນີ້ບໍ່ເຄີຍເນາະ ເພາະວ່າເຖິງເຂົາເຕະລົງກໍບໍ່ລົງເນາະ ກອດເຂົາໄວ້. ມາຄຳຖາມຂໍ້ທີເທົ່າໃດ? ຂໍ້ທີຫ້າເນາະ. ກີ້ຢູ່ບ້ານໃດ? ເມືອງໃດ? ແຂວງໃດ? ຢູ່ບ້ານບຸ້ງຄຳເນາະ ປັດຈຸບັນນີ້ຢູ່ບ້ານບຸ້ງຄຳ ເມືອງວິລະບູລີ ແຂວງສະຫວັນນະເຂດ. ຄຳຖາມຂໍ້ທີຫົກແມ່ນບໍ່? ແມ່ນ. ນ້ອງກີ້ເຄີຍມາທ່ຽວໄທຍັງຄັບ? ຍົກມາໜຶ່ງຈັງຫວັດ ຈາກຊ່ອງ ຊ່ອງອີ່ຫຍັງວະ? RELX. ໂອ້ ບໍ່ກ້າອ່ານເຕັມເນາະ ຢ້ານອ່ານບໍ່ຖືກ. ເຄີຍເນາະ ເຄີຍໄປຈັງຫວັດມຸກດາຫານເນາະ ເຄີຍໄປແຕ່ສະໄໝໃດວະ? ແຕ່ສະໄໝຍັງເປັນເດັກກະໂປກ ສະໄໝຍັງເປັນເດັກກະໂປກເນາະ ຍັງແບບ ຍັງບໍ່ຮູ້ຈັກອີ່ຫຍັງເລີຍນະ ແບບແຕ່ງໂຕກໍຄືແບບເຫັນຮູບກໍໂຄດແບບອາຍ ແລ້ວກໍໂຄດເຊີຍເນາະ ແບບຮັບບໍ່ໄດ້ສຸດໆເນາະ. ຕອນນັ້ນກໍໄປກໍແບບ ເວົ້າໄປຫຼິ້ນກະບໍ່ປານໃດນະ ເພາະວ່າ ເວົ້າໄປຫຼິ້ນຫັ້ນແຫຼະ ໄປມື້ດຽວກະມາເນາະ. ຄຳຖາມຂໍ້ທີເຈັດ ເອື້ອຍກີ້ເປັນລູກສາວຫຼ້າບໍ່ຈ້າ? Q&A ຢ່າລືມຕອບເຮົາແດ່ເດີເອື້ອຍກີ້. ແມ່ນລະເນາະ ກີ້ເປັນລູກຫຼ້າເນາະ ມີອ້າຍຄົນດຽວ ແລ້ວກະບໍ່ມີເອື້ອຍ ແລ້ວກະບໍ່ມີນ້ອງ. ຄຳຖາມຂໍ້ທີແປດ ຢາກຮູ້ຂໍ້ດີ ແລະ ຂໍ້ເສຍຂອງການຮ່ຳຮຽນຂອງກີ້ກີ້. ຂໍ້ດີເນາະ ຂໍ້ດີໃນການຮຽນບໍ ສະໄໝແຕ່ເກົ່ານີ້ຈະເປັນຄົນທີ່ຄ່ອນຂ້າງທີ່ຈະ ເຖິງຊິຮຽນແບບບໍ່ເກັ່ງປານໃດ ແຕ່ວ່າດຸໃນການໄປໂຮງຮຽນເນາະ ບໍ່ມັກຄ້າງໂຮງຮຽນສຸດໆ ແລ້ວກະຢ້ານອາຈານຕັດຄະແນນສຸດໆ ເປັນຄົນທີ່ແບບຄ່ອນຂ້າງທີ່ຈະເນີດແຫຼະ ຄ່ອນຂ້າງທີ່ຈະແບບຕັ້ງໃຈຮຽນແຫຼະ ແຕ່ວ່າ ນະຕອນນີ້ກະເລີ່ມແບບບໍ່ປານໃດແລ້ວ ເພາະວ່າໃຫຍ່ມາເນາະ ເພາະວ່າມີວຽກງານການເຮັດຫຼາຍ ກະແບບນອນບໍ່ເຕັມອີ່ມຫັ້ນນະ ກະແບບ ອັນນັ້ນກໍຄືຂໍ້ເສຍເນາະ ຂໍ້ເສຍກໍຄືການໃຫຍ່ມາແລ້ວ ແລ້ວກະແບບ ຄຳວ່າຂໍ້ເສຍຄືຊິແບບບໍ່ຕັ້ງໃຈຮຽນປານໃດແຫຼະ ຄືໄປຮຽນກະຟັງອາຈານຢູ່ເນາະ ແຕ່ແບບມັນກະແບບບໍ່ເຂົ້າສະໝອງປານໃດເນາະ ບໍ່ຮູ້ວ່າເປັນຫຍັງ ນັບມື້ກໍແຮງເຕັກ ຄືແບບບໍ່ຄືຕອນເດັກໆ ຕອນເດັກນ້ອຍ ຕອນເດັກນ້ອຍແບບຈະຕັ້ງໃຈຟັງ ແລ້ວກໍຈະແບບຈະທະເຍີທະຍານໃນການຮຽນນັ້ນ ແຕ່ວ່າຕອນນີ້ກໍຈະແບບບໍ່ປານໃດເນາະ. ນີ້ກໍຄືຂໍ້ເສຍເນາະ ສ່ວນຂໍ້ດີກໍຄືບໍ່ມັກຄ້າງຮຽນເນາະ ແຕ່ຂໍ້ເສຍກໍຄືແບບບໍ່ຄ່ອນຂ້າງທີ່ຈະຕັ້ງໃຈ ແຕ່ເລື່ອງຕັດຄະແນນນີ້ກໍຍັງບໍ່ເຄີຍເຈີເນາະ. ຄຳຖາມຂໍ້ທີໃດວະ? ທີແປດເນາະ. ສາວກີ້ອາຍຸຈັກປີ ຮຽນຈົບລະ? ອາຍຸ 10 ເຮົາຕອບເນາະ 16 ຫາ ກຳລັງຊິເຂົ້າ 17 ຮຽນຍັງບໍ່ຈົບເນາະ ຮຽນຢູ່ ມ.6 ຕໍ່ໄປ ຖາມເພິ່ນເດີ. ຄຳຖາມຂໍ້ທີເກົ້າ ເອື້ອຍກີ້ມັກກິນຫຍັງ? ມັກກິນຫຍັງບໍ? ຢ່າເພື່ອນຢ່າ ມັກກິນ ມັນກໍມັກກິນຫຼາຍຢ່າງເນາະ ຕ້ອງຖາມວ່າປະເພດໃດ ຄັນວ່າແບບວ່າ ຄັນເປັນພວກປະເພດແບບ ປະເພດແກງ ປະເພດຫຍັງກໍມັກກິນຂອງຈືດໆເນາະ ມັກກິນພວກແກງຈືດ ອີ່ຫຍັງຈືດໆນີ້ຈະມັກກິນ ແຕ່ຄັນເປັນພວກຕຳນີ້ກໍຈະມັກກິນພວກຕຳເຜັດໆ ແຕ່ວ່າຄັນອາຫານຫຼັກໆທີ່ແບບມັກກິນກໍມັກກິນຕຳເນາະ ຕຳທຸກຢ່າງທີ່ເຂົາຕຳ. ຄິດເລິກຄິດໄກເລີຍ ກໍແບບກີ້ມັກກິນທີ່ແບບສິ່ງທີ່ແບບຄົນອື່ນບໍ່ສູ້ກິນເນາະ ຈະກິນແນວແປກໆ ຄືແບບມັກກິນແບບສົ້ມຜັກ ມັກກິນແບບຜັກມັກມີ ແບບແນວແຂງໆ ແຂງໆ ແລ້ວກໍມັກກິນໝາກເຂືອຂື່ນ ຄືທຸກຄົນໜ້າຈະບໍ່ມັກກິນ ແຕ່ວ່າກີ້ມັກກິນໝາກເຂືອຂື່ນ ໝາກຖົ່ວແຫ່ ແບບໝາກກະຖິນອີ່ຫຍັງ ຈະມັກກິນພວກແບບນີ້ແຫຼະ ພວກແບບບ້ານນອກບ້ານນາທີ່ແບບມັນມີຫຼາຍ ແລ້ວກໍມັກກິນ ຈະບໍ່ມັກກິນແບບພວກແບບອີ່ຫຍັງແບບ ເອີຍ ຊ່າງມັນ. ຄຳຖາມຂໍ້ທີ 10 ແມ່ນບໍ່? ແມ່ນ. ເອື້ອຍກີ້ແອບມັກໃຜ? ແອບມັກໃຜ? ຄັນບອກເຈົ້າມັນກໍບໍ່ແອບແລ້ວເນາະ. ມັນບໍ່ມີນະ. ມາຄຳຖາມຂໍ້ທີ 11 ເອື້ອຍກີ້ມັກຜູ້ຊາຍສະເປັກແນວໃດ? ມັກຜູ້ຊາຍສະເປັກແນວໃດບໍ? ມັກຜູ້ຊາຍສະເປັກແນວໃດ? ມັກຜູ້ຊາຍແບບ ຄັນເວົ້າສະເປັກນີ້ ຄັນເວົ້າແບບ ຄັນເວົ້າລັກສະນະຮູບຮ່າງນີ້ເນາະ ຈະບໍ່ໄດ້ແບບເນັ້ນໜັກວ່າມັກແບບ ມັກສູງ ມັກຂາວ ມັກຍາວ ຫຼືມັກອີ່ຫຍັງເນາະ ບໍ່ໄດ້ເນັ້ນໜັກປະມານນັ້ນ ແຕ່ວ່າຄັນແບບ ຈະເນັ້ນໜັກມາທາງແບບລົມ ແລະ ສະບາຍໃຈ ເຂົ້າໃຈກັນ ແລ້ວກະແບບນິໄສແບບພໍຈະແບບເປັນຜູ້ໃຫຍ່ກວ່າເຮົາຫັ້ນນະ ແບບປຶກສາໄດ້ ແລ້ວກະເປັນກຳລັງໃຈໃຫ້ເຮົາໄດ້ ແລ້ວກະຈະ ອີ່ຫຍັງວະ ຄືກໍບໍ່ໄດ້ເນັ້ນໜັກເຖິງສະເປັກເນາະ ຈະແບບສ່ວນຫຼາຍເຫັນຜູ້ໃດກໍຈະເຂົ້າຕາ ຫຼືແບບລົມກັນເຂົ້າໃຈອີ່ຫຍັງກະຈະມັກຈະລົມໄປເລີຍເນາະ. ແລ້ວກະຄັນເວົ້າອັນມາເຖິງແບບໜ້າຕາກະແນວໃດກໍໄດ້ເນາະ ເພາະວ່າກີ້ເນາະ ບໍ່ໄດ້ເລືອກເນາະ ຜູ້ຊາຍນີ້ ຄັນແບບໝູ່ສະໜໍສະໜິດຈະຮູ້ເນາະວ່າກີ້ບໍ່ໄດ້ຄ່ອນຂ້າງທີ່ຈະເລືອກແບບວ່າ ແບບຕ້ອງຫຼໍ່ ຕ້ອງລວຍ ຕ້ອງຫຍັງ ບໍ່ມີເນາະ. ກີ້ຈະແບບຄົບຄົນທີ່ແບບລົມນຳ ແລະ ຮູ້ສຶກດີ ຮູ້ສຶກແບບສະບາຍໃຈ ກີ້ກໍຈະລົມເນາະ. ມາຄຳຖາມຕໍ່ໄປ ຄຳຖາມທີ 12 ເນາະ ກີ້ເກີດຢູ່ໃສ? ກີ້ເກີດຢູ່ເຮືອນເນາະ. ເກີດຢູ່ເຮືອນ. ອ້າວ ຖາມວ່າເກີດຢູ່ໃສເດ້ ເຂົາບໍ່ໄດ້ຖາມວ່າເກີດຢູ່ບ້ານໃດເນາະ ເກີດຢູ່ໃສເນາະ ເກີດຢູ່ເຮືອນ ເພາະວ່າກີ້ເກີດຢູ່ເຮືອນ ເພາະວ່າແມ່ກີ້ໄດ້ ເຂົາເອີ້ນວ່າຫຍັງເຮີ້ຍ ເຂົາເອີ້ນວ່າແນວໃດລະ? ຄອດບໍ່? ຄອດຫຼືເບັ່ງບໍ່? ເກີດບໍ່? ເກີດ. ແມ່ກີ້ໄດ້ກຳເນີດໃຫ້ກີ້ເກີດອອກມາເນາະ ຢູ່ເຮືອນເນາະ ບໍ່ໄດ້ອອກຢູ່ໂຮງໝໍເນາະ ອອກຢູ່ເຮືອນເນາະ ເພາະສະໄໝນັ້ນກະຍັງບໍ່ໄດ້ທັນສະໄໝຄືສະໄໝນີ້ເນາະ. ຄຳຖາມຂໍ້ທີ 13 ຈົບແລ້ວຊິຮຽນຫຍັງ? ຈົບແລ້ວຊິຮຽນຫຍັງບໍ? ພໍ່ບອກໃຫ້ຮຽນແພດເນາະ ແຕ່ກີ້ພັດຢາກຄະແລັດໄປຮຽນໝໍ ບໍ່ແມ່ນເນາະ ແບບເຄີຍຄິດເນາະ ແຕ່ເກົ່າວ່າຕອນຍັງນ້ອຍວ່າແບບພໍ່ໃຫ້ຮຽນແພດ ແລ້ວກະລູກກະແບບຕ້ອງຮຽນແພດ ແຕ່ ນະ ຕອນນີ້ຄວາມຮູ້ ແບບຄວາມຄິດກະໄດ້ປ່ຽນເນາະ ບາງທີກະອາດຈະບໍ່ໄດ້ໄປຮຽນຕໍ່ ເພາະວ່າພໍ່ແມ່ກະອາດຈະບໍ່ໄດ້ມີເງິນສົ່ງເຮົາ ເຮົາອາດຈະອອກມາຫາເງິນເອງ ຄັນຈົບ ມ.7 ຫັ້ນນະ. ມາຕໍ່ຄຳຖາມຂໍ້ທີ 13 ກັນເລີຍເນາະ ວັນເດືອນປີເກີດຄັບ? ເກີດວັນທີ 8 ສິງຫາ ປີ 2003 ເດີ. ມາຄຳຖາມຂໍ້ທີ 14 ເນາະ ຢູທູບພີ່ຊື່ອະໄລຄັບ? ຊື່ຢູທູບຂອງກີ້ກໍຄື Kiky Channel KEEKY CHANEL. ເວົ້າຖືກຢູ່ບໍ່ວະ? ມາຄຳຖາມຂໍ້ທີ 15 ນ້ຳໜັກສ່ວນສູງເທົ່າໄຫຼ່ຄັບ? ນ້ຳໜັກ ຕ້ອງເວົ້າໄທ ນ້ຳໜັກ 40 ກຣາມບໍ? ເອີ້ນວ່າ 40 ກິໂລ 40 ກຣາມ ນ້ຳໜັກ 40 ກິໂລ ສ່ວນສູງ 160 ຊັງຕີແມັດ ແມ່ນບໍ່? ຊັງຕີແມັດ ຊັງຕີແມັດ ແມັດແຫຼະ ຊັງຕີແມັດເນາະໄທ. ມາຄຳຖາມຂໍ້ທີ 16 ເອື້ອຍໃຊ້ກ້ອງຫຍັງຖ່າຍ? ສະໄໝແຕ່ເກົ່ານີ້ເນາະ ຄລິບຕອນທຳອິດຕົ້ນໆ ປະມານຫົກເຈັດຄລິບຮອດບໍ່ວະ? ກີ້ໃຊ້ໂທລະສັບໄອໂຟນ 7 ພລັສຂອງກີ້ເນາະ ຖ່າຍເນາະ ແຕ່ວ່າ ນະ ຕອນນີ້ກໍໄດ້ປ່ຽນມາໃຊ້ເປັນກ້ອງເນາະ ກ້ອງແຄນນອນ EOS 200D. 200 ຫຼື 2000 ວະ? 200 200. ມາຄຳຖາມຂໍ້ທີ 17 ເອື້ອຍກີ້ໃຊ້ຫຍັງໜ້າຄືນຽນແທ້? ໃຊ້ຫຍັງບໍ? ມັນກະໃຊ້ຫຼາຍຢ່າງຢູ່ເນາະ ຄືແບບເຮົາລ້າງໜ້າກະໃຊ້ໂຟມ ແລ້ວກະມາກະທາພວກກາລີຢອກກາລີເຢເນາະ ກະຫຼາຍຢ່າງຢູ່ ແຕ່ແບບວ່າ ຄັນແບບວ່ານ້ອງຢາກຮູ້ວ່າ ເອື້ອຍໃຊ້ອີ່ຫຍັງຫັ້ນນະ ກໍເຂົ້າເບິ່ງຢູ່ຄລິບໄດ້ເນາະ ເພາະວ່າເຄີຍເຮັດຄລິບອັນແຕ່ງໜ້າເນາະ ຄລິບໜຶ່ງ. ມາຕໍ່ຄຳຖາມຂໍ້ທີ 17 ເນາະ. ກີ້ຮູ້ຈັກກັບເຈ້ມອງບໍ່ Q&A. ຄັນວ່າຮູ້ຈັກບໍ່ ກໍຮູ້ຈັກເນາະ ເພາະວ່າຢູ່ບ້ານດຽວກັນ ແລ້ວກະຢູ່ໂຮງຮຽນດຽວກັນເນາະ ກໍເຄີຍເຫັນກັນ ແຕ່ວ່າບໍ່ໄດ້ສະໜິດ ຫຼືວ່າແບບເຖິງຂັ້ນແບບວ່າເປັນໝູ່ກັນເນາະ. ມາຄຳຖາມຂໍ້ທີ 18 ມື້ໃດຊິມີຄລິບຕະຫຼົກອອກມາອີກ ຢາກເບິ່ງ ຂໍແບບບໍ່ຄືຄົນອື່ນເດີ. ບໍ່ຄືຄົນອື່ນນີ້ແບບໃດວະ? ມັນກະຍາກເນາະ ເພາະວ່າຄລິບອີ່ຫຍັງຄົນອື່ນເຂົາກະເຄີຍເຮັດມາແລ້ວ ແຕ່ວ່າຊິພະຍາຍາມເຮັດເນາະ ແຕ່ກະວາງແຜນຫຼາຍຢ່າງຢູ່ວ່າຊິເຮັດຄລິບ ແຕ່ບໍ່ຮູ້ວ່າມັນຊິຕະຫຼົກຫຼືບໍ່. ໂດຍ ມາຕໍ່ຄຳຖາມຂໍ້ທີ 19 ເລີຍເນາະ. พี่เคยคิดอยากมาเที่ยวประเทศไทยไหมคะ? ເຄີຍຄິດຕະຫຼອດເນາະ ເພາະວ່າ ເຄີຍຄິດຕະຫຼອດ ເຄີຍຄິດຕະຫຼອດนะคะ เพราะว่ากี้ไม่เคยไปเที่ยวประเทศไหนเลย ขนาดประเทศลาวกี้ก็ยังไม่ได้เที่ยวทั่วนะ เพราะว่าครอบครัวฐานะก็ไม่ค่อยจะดี แล้วก็ไม่ค่อยจะมีเงินค่ะ ถ้ากี้พูดไทยไม่คล่องแคล่ว หรือว่ายังไงก็ขอโทษนะคะ เพราะว่ากำลังฝึกพูด เคยคิดตลอดอยากไปเที่ยวไทยนะคะ เพราะว่าประเทศไทยก็เป็นประเทศที่แบบ มีแบบไอดอลในดวงใจก็ค่อนข้างที่จะมาก ເຄີຍນະ ພໍລະສ່ຳນີ້ ຈັກໜ້ອຍເຂົາຊິດ່າເນາະ ເວົ້າໄທກໍບໍ່ຄືເນາະ ໄທກໍໂຄ້ງ. ມາຄຳຖາມສຸດທ້າຍເນາະ ຄຳຖາມຂໍ້ທີ 20 ຄຳຖາມທີ 20 ຄຳຖາມທີ່ແບບຮິດສຸດໆເນາະ ຄືແບບເຂົາຖາມແບບມາຄ່ອນຂ້າງແບບຫຼາຍໆ ແລ້ວກະຫຼາຍໆໆໆເນາະ. พูดดิ ກີ້ມີແຟນລະຫວາ? ມີແຟນຍັງຄັບ? ມີແຟນລະບໍ່? ມີແຟນຫຼືຍັງ? ມີແຟນລະບໍ່? ມີແຕ່ຄົນຖາມວ່າມີແຟນຫຼືບໍ່? ມີແຟນຫຼືຍັງ? ແຕ່ບໍ່ມີໃຜຖາມເລີຍວ່າເປັນແຟນກັນບໍ່? ເປັນແຟນກັນນະ ແບບນີ້ບໍ່ມີໃຜຖາມເລີຍ. ເປັນຫຍັງຊຸມເຈົ້າຄືຖາມວ່າມີແຟນລະບໍ່? ຄືບໍ່ຖາມວ່າເປັນແຟນກັນນະ? ຄືແບບຢາກບອກເລີຍເນາະວ່າບໍ່ມີເນາະ ແລ້ວກະຍັງໂສດ. ແລ້ວກະຄລິບ Q&A ຂອງກີ້ກໍໄດ້ຈົບພຽງເທົ່ານີ້ເນາະ ແລ້ວກະຢາກຂໍຂອບໃຈທຸກຄົນເນາະ ທີ່ສະຫຼະເວລາອັນມີຄ່າຂອງທຸກຄົນມາເບິ່ງຄລິບ Q&A ເພື່ອຈະໄດ້ຮູ້ຈັກແບບສ່ວນໜຶ່ງຂອງຊີວິດກີ້ເນາະ. ແລ້ວກະສຸດທ້າຍນີ້ກະຢາກຂໍຝາກຊ່ອງ YouTube ເນາະ ເພາະວ່າຕັ້ງໃຈໃນການເຮັດຄລິບຫຼາຍໆ ແລ້ວກະຢາກຂໍຝາກທຸກຄົນກົດໄລ ກົດແຊ ແລ້ວກະກົດຕິດຕາມຫຼາຍໆເດີ. ບາຍບາຍ.